ເປີດພາບມາມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ ມາຫາທາງນ້ອງຫວານໃຈເພິ່ນເນາະ. FC ກໍໃຫ້ສາວນິດມາຫານ້ອງເພິ່ນແຕ່ດົນແລ້ວ ພີ່ນ້ອງເອີຍເນາະ ແຕ່ກະສາວນິດກະບໍ່ທັນໄດ້ມີໂອກາດເຂົ້າມາຫາທາງນ້ອງເພິ່ນເນາະ. ມື້ນີ້ກໍເລີຍເປັນໂອກາດດີເນາະ ສາວນິດກໍເລີຍເຂົ້າມາຫາທາງນ້ອງຫວານ ພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະກະຕ່າງປະເທດເນາະ ກະຍິນດີເຂົ້າສູ່ຊ່ອງສາວນິດລາວໃຕ້ ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກະສາວນິດກະມາທາງບ້ານ ຫຼືວ່າເຮືອນຂອງນ້ອງຫວານໃຈ ພີ່ນ້ອງເນາະ ແຕ່ຕອນນີ້ບໍ່ຮູ້ວ່ານ້ອງເພິ່ນເຮັດຫຍັງຢູ່ ພີ່ນ້ອງເອີຍເນາະ ແລ້ວກະຊິຢູ່ເຮືອນຢູ່ບໍ່ ພີ່ນ້ອງເອີຍເນາະ. ເພາະວ່າສຽງກະຢາກດັງແດ່ ພີ່ນ້ອງເອີຍເນາະ ເພາະວ່າຂ້າງບ້ານນ້ອງຫວານເພິ່ນຫັ້ນ ເພິ່ນເຮັດໂຮງຜະລິດເສົານີ້ແຫຼະ ພີ່ນ້ອງເອີຍເນາະ. ສຽງກະຊິດັງເຄິ່ງໆແດ່ ຂ້າງນັ້ນເດ້ເນາະ ທາງຂ້າງບ້ານນ້ອງເພິ່ນນີ້ແຫຼະນະ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ກະແມ່ນທາງນັ້ນນ້ອງຫວານເພິ່ນຢູ່ ພີ່ນ້ອງເອີຍເນາະ. ສາວນິດກະ ເພາະວ່ານ້ອງເພິ່ນກະຢູ່ທາງນັ້ນ ພີ່ນ້ອງເອີຍເນາະ ສຽງກະຢາກຊິດັງ ດັງແດ່ເນາະ. ນ້ອງເພິ່ນ ຄິດວ່ານ້ອງເພິ່ນບໍ່ຢູ່ ພີ່ນ້ອງເອີຍເນາະ ບໍ່ຮູ້ວ່ານ້ອງເພິ່ນເຮັດຫຍັງເນາະ. ໄປ ເຂົ້າໄປຫາທາງນ້ອງເພິ່ນເລີຍ. ສະບາຍດີເດີຫຼ້າ. ໂດຍ ເຮັດຫຍັງນີ້ລະ? ວ່າຊິເຮັດສວນຜັກບໍ່? ແມ່ນ ສວນຜັກຢູ່ຫຼັງບ້ານ ນ້ຳບໍ່ມາ. ນ້ຳບໍ່ມາ? ແມ່ນ ຫິ້ວ ຄູ່ ຫິ້ວເອົາໂລດ. ແມ່ນ. ປ້າ ພີ່ນ້ອງເອີຍເນາະ. ຫິ້ວໄຂ່ ນ້ຳເພິ່ນກະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ນ້ອງເພິ່ນກະຫິ້ວນ້ຳເລີຍເນາະ ເພາະວ່າຕ້ອງໄດ້ຫິ້ວເອົາ ພີ່ນ້ອງເອີຍເນາະ. ໄກເຕີບບໍ່ ສວນນ້ອງຫວານນີ້? ບໍ່ໄກເນາະ. ພີ່ນ້ອງເອີຍເນາະ ໂອ້ ເຂົ້າມາຂ້າງພີ້ ພີ່ໄດ໋ ພີ່ນ້ອງເອີຍ. ເພາະວ່າສາວນິດກໍບໍ່ໄດ້ເຂົ້າມາຫານ້ອງເພິ່ນດົນເຕີບແລ້ວ ພີ່ນ້ອງເອີຍເນາະ. ນ້ອງເພິ່ນຊິຫົດສວນຄົວ ພີ່ນ້ອງເອີຍ. ໂອ້ ເທີ. ມີໝາກໄມ້ຫຍັງແດ່ນີ້? ໂອ້ ຍອດຫວາຍເນາະ. ກົກຍອດຫວາຍຂອງນ້ອງຫວານ ພີ່ນ້ອງເອີຍເນາະ. ຫາກໍປູກບໍ່ນີ້ລະ ຫຼືວ່າຈັ່ງໃດ? ປູກດົນແລ້ວ. ປູກດົນແລ້ວບໍ່? ພີ່ນ້ອງເອີຍເນາະ ເດ້ ຜັກຫອມປົ່ນ ພີ່ນ້ອງເນາະ. ນ້ອງຫວານເພິ່ນນີ້ກະ ຜັກນີ້ກໍບໍ່ທັນໄດ້ຫຼາຍ ພີ່ນ້ອງເອີຍເນາະ. ໂດຍ ບໍ່ມີນ້ຳບໍ່? ຢາກເຮັດຫຼາຍກໍບໍ່ມີນ້ຳຊິຫົດສວນຄົວຫັ້ນບໍ່? ມື້ນີ້ກໍນ້ຳບໍ່ມາ ປົກກະຕິກໍຫິ້ວມາຢູ່. ຖ້ານ້ອງໃໝ່ນີ້ກໍຜັກເພິ່ນກໍຊິຫຼາຍກວ່າ ພີ່ນ້ອງເອີຍເນາະ ເພາະວ່າທາງທີມງານເຮົາໄດ້ໄປຫາທາງນ້ອງເພິ່ນ ພີ່ນ້ອງເອີຍເນາະ. ນ້ອງໃໝ່ນີ້ກໍພໍໄຄຢູ່ເນາະ ແຕ່ນ້ອງຫວານນີ້ຍັງ ພີ່ນ້ອງເອີຍເນາະ. ສວນຄົວນ້ອງເພິ່ນ ໃຜປູກ ນ້ອງເອງບໍ່? ພີ່ນ້ອງເອີຍ ພໍ່ແມ່ໄປໃສ? ສາວນິດເຂົ້າມາຄືບໍ່ເຫັນພໍ່ເຫັນແມ່ໄດ໋. ແມ່ໄປວຽກ. ເພິ່ນຍັງບໍ່ທັນໄດ້ມາບໍ່? ໂດຍ. ພີ່ນ້ອງເອີຍ ນີ້ ຫົດຄູ່ມື້ເລີຍບໍ່ແບບນີ້? ແມ່ນ ຫົດຄູ່ມື້ເຊົ້າແລງ ຫິ້ວແບບນີ້ທຸກມື້ເລີຍ. ຕ້ອງໄດ້ຫິ້ວຄູ່ທຸກມື້ເລີຍໂລດເນາະ. ແມ່ນ. ມື້ໃດນ້ຳມາກໍໄດ້ຫົດບໍ່? ແມ່ນ. ມື້ໃດບໍ່ມາກໍແມ່ນບໍ່ໄດ້ຫົດເນາະ. ມື້ນີ້ກໍບໍ່ມາ ແຕ່ວ່າເປັນໄວ້ແຕ່ເຊົ້ານີ້. ຫົດເປັນປະຈຳເລີຍນັ້ນລະເນາະ. ຂາດນ້ຳມັນເລີຍບໍ່ ມີ ບໍ່ມີນ້ຳຫົດບໍ່ນີ້? ແມ່ນ. ໂອ້ ແຖວນີ້ນີ້ແມ່ນເບິດບໍ່ນີ້? ແມ່ນເບິດ. ພີ່ນ້ອງເອີຍເນາະ ແຫ້ງສວນຄົວນ້ອງຫວານເພິ່ນເນາະ ເພາະວ່າບໍ່ມີນ້ຳຊິໃຊ້ ພີ່ນ້ອງເອີຍເນາະ. ແຕ່ລະມື້ໃຊ້ນ້ຳ ປະປາ ໃຊ້ນ້ຳປະປາບໍ່ລະ? ແມ່ນ ມື້ມາມື້ບໍ່ນະ. ມື້ນີ້ບໍ່ມາຊ້ຳ ບໍ່ມີນ້ຳຊິໃຊ້ຊ້ຳ. ມື້ນີ້ບໍ່ມີຮອດນ້ຳຊິໃຊ້ຊິກິນຊ້ຳເນາະ. ແມ່ນ. ຖ້າວ່ານ້ອງໃຊ້ແຕ່ລະມື້ເດ ຄ່ານ້ຳປະປານ້ອງຈ່າຍເພິ່ນເທົ່າໃດແຕ່ລະເດືອນ? ແພງເນາະ. ແພງບໍ່? 70 ປາຍກວ່າພັນເດືອນກ່ອນ. ເພາະວ່າມັນເປັນນ້ຳປະປາ ເວລາມັນບໍ່ມາ ມັນມາແຕ່ລົມ ມັນກະກົງເຕີມັນກິນໄວ ແລ້ວມັນກະຊິຂຶ້ນເລື້ອຍໆ ກະແພງ. ແບບວ່າມັນຜິວເອົາ ຜິວໆໆໆເນາະ ເປັ່ງແຕ່ລົມຂຶ້ນນັ້ນລະເນາະ. ແມ່ນ ມີແຕ່ລົມ. ໂດຍ ໃຫ້ນ້ອງຫວານເພິ່ນພາສະໜິດເບິ່ງສວນຄົວເພິ່ນ ພີ່ນ້ອງເອີຍເນາະ. ໃຕ້ຕົ້ນຜັກອີ່ຂູກໍບໍ່ໄດ້ຫົດ ພີ່ນ້ອງເອີຍເນາະ. ນ້ຳກໍບໍ່ໄດ້ມາ ສ່ຳອາບນີ້ກໍຍັງພໍແຮງເນາະຫຼານເນາະ. ເອີ ກໍໄປອາບນ້ຳຫ້ວຍ. ເອີ ໃກ້ບໍ່ນ້ຳຫ້ວຍຫະ? ໃກ້ຢູ່. ເອີ ນ້ຳຫ້ວຍໃກ້ຢູ່ພຸ້ນລະ. ຂີ່ລົດຈັກໄປບໍ່ ຫຼືວ່າແນວໃດ? ມີລົດຂີ່ຢູ່ບໍ່? ລົດຫ້າງ ມີຢູ່ລົດຫ້າງແຫຼະ. ເອີ ລົດ ມື້ເພແປງໄວ້ນັ້ນ ສາມມື້ດີ ສີ່ມື້ເພນີ້. ຍ່າງໄປ. ເອີ ບໍ່ໄດ້ຂີ່ລົດໄປ. ໄປອາບນ້ຳຫ້ວຍນ້ຳຮ່ອງພຸ້ນບໍ່? ແມ່ນ. ພີ່ນ້ອງເອີຍເນາະ ກະສົງສານນ້ອງເພິ່ນຢູ່. ບັດນ້ຳບໍ່ມາກະຈຳເປັນໄດ້ໄປອາບນ້ຳຫ້ວຍ. ນ້ຳສະເຂົາ. ໂດຍ ຫຼັກໆຕອນນີ້ນີ້ຂາດເຫຼືອທີ່ສຸດແມ່ນຫຍັງ? ຮູ້ສຶກວ່າຂາດເຫຼືອທີ່ສຸດກໍແມ່ນເຮືອນເນາະ. ເຮືອນບໍ່? ແມ່ນ ຝາແອ້ມເຮືອນ. ເອີ ນ້ອງຢາກໄດ້ຝາແອ້ມເຮືອນ. ແມ່ນ. ເອີ ພີ່ນ້ອງເອີຍເນາະ ເພາະວ່າຄືເຫັນນີ້ ມັນມີແຕ່ປ່ອງ ມັນລົມພັດມາກະ ຄັນວ່າຝົນຕົກຄືຫວ່າງ 2-3 ມື້ແລ້ວ ຢູ່ບໍ່ໄດ້ເລີຍ. ປຽກເບິດເລີຍ. ປຽກເບິດເລີຍ. ເພາະວ່າຝາແອ້ມແປ້ນແອ້ມເຮົາກໍບໍ່ມີເນາະ. ແມ່ນ. ໂດຍ ຄືທີ່ວ່າສາວນິດຖ່າຍມາຊ່ວງເຂດກ່ອນຫັ້ນແຫຼະ ພີ່ນ້ອງເອີຍເນາະ. ຂຶ້ນໄປໃສ່ເຮືອນຂອງນ້ອງເພິ່ນເນາະ. ເປີດປະຕູເຂົ້າໄປກະເປັນຕາປ່ອງແຕ່ຮູ ພີ່ນ້ອງເອີຍເນາະ. ເພາະວ່າແປ້ນແອ້ມເພິ່ນກະບໍ່ມີເນາະ. ແປ້ນແອ້ມເພິ່ນກະແນມຂ້າງນັ້ນສອດໄປຂ້າງນີ້. ຫຼັງຄາເພິ່ນ ສັງກະສີເພິ່ນກະບໍ່ເວົ້າເລີຍ ອັນນັ້ນ ພີ່ນ້ອງເອີຍເນາະ. ແນມໄປກະຈຸງປົງຈາງປາງເນາະ. ກະຢາກໃຫ້ທາງນ້ອງໆເພິ່ນມີຄວາມສຸກນັ້ນແຫຼະ ພີ່ນ້ອງເອີຍເນາະ. ຢາກໃຫ້ນ້ອງເພິ່ນໄດ້ດີເນາະ. ອັນນີ້ເປັນສວນໝາກແຕງບໍ່ລະບໍ່? ໝາກແຕງບໍ່ງາມ ຂາດນ້ຳແດ່. ອັນນີ້ກໍບໍ່ໄດ້ຫົດພີ່ນ້ອງເນາະ ເພາະວ່ານ້ຳນ້ອງເພິ່ນກໍບໍ່ມີເນາະ. ກຳລັງຊິໝາກ ແຕ່ວ່າຂາດນ້ຳມັນເລີຍ. ໂດຍ ໂດຍ. ເພາະວ່າທາງເຮືອນນ້ອງນີ້ກະຫຍຸ້ງຍາກລຳບາກໃນການທີ່ວ່າ ການໃຊ້ປະເພດນ້ຳໃນເນາະຫຼະເນາະ. ມີແຕ່ເຮືອນຫັ້ນບໍ່? ບໍ່ ຫຼັກໆກໍຕ້ອງການທັງເຮືອນແລ້ວກໍນ້ຳໃຊ້ ເພາະວ່ານ້ຳນີ້ມັນຂາດເຂີນແຮງເນາະ. ຄືເຫັນນີ້ແຫຼະ ບາງເທື່ອພໍ່ແມ່ເພິ່ນມາແຕ່ເຮັດວຽກຄ່ຳ ນ້ຳບໍ່ມາກໍບໍ່ມີນ້ຳຊິອາບ ຈຳເປັນໄດ້ໄປອາບຢູ່ຫ້ວຍກໍໄກ ແຕ່ວ່າລາວມາແຕ່ວຽກຄ່ຳເດ້ ມັນກໍມືດເນາະ. ໄປອາບນ້ຳໄກຢູ່ຫ້ວຍ. ໂດຍ ໂດຍ ໂດຍ. ເພາະວ່າອາບນ້ຳຫ້ວຍນ້ຳຮ່ອງເອົາເນາະ. ແມ່ນ. ແບບສະໄໝແຕ່ກີ້ເລີຍພີ່ນ້ອງເອີຍເນາະ. ແມ່ນ ເພາະວ່ານ້ຳປະປາມັນມື້ມາມື້ບໍ່ ລາງເທື່ອບໍ່ມາເປັນທິດກໍມີ ກໍບໍ່ມີນ້ຳຊິໃຊ້ເລີຍ ຢູ່ເຮືອນກໍບໍ່ມີນ້ຳໃຊ້ເລີຍ. ນ້ຳກິນກໍບາງມື້ກໍບໍ່ມີເນາະ ຖ້ານ້ຳບໍ່ມາດົນ. ໂດຍ ໂດຍ. ເພາະວ່າມັນຫຍຸ້ງຍາກເນາະ ໃນການໃຊ້ນີ້ລະນ້ຳພີ່ນ້ອງເອີຍເນາະ. ແຕ່ບ້ານສະໜິດເອງກໍຈົນສະໜິດໄດ້ເຈາະໄດ໋ ສະໜິດກໍເຄີຍໃຊ້ຄືກັນນ້ຳປະປາພີ່ນ້ອງເອີຍເນາະ. ຄືນ້ອງເພິ່ນວ່ານີ້ແຫຼະ ບາງມື້ກໍມີນ້ຳໃຊ້ເນາະ ບາງມື້ກໍບໍ່ໄດ້ມີພີ່ນ້ອງເອີຍເນາະ. ອົດໆຢາກໆເນາະ. ສະໄໝພໍ່ແມ່ແຮງຄັກ ໃຊ້ນ້ຳບາດານ ຍາດກັນກິນເບິດໝູ່ບ້ານເນາະ. ໂດຍ ສະໜິດກໍເຄີຍນີ້ແຫຼະພີ່ນ້ອງເອີຍເນາະ ຫາບນ້ຳຫາບໃນນີ້ແຫຼະ ແບບນ້ອງຫວານເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າຄອບຄົວກໍຄືອາໄສທາງແຮງງານ ທາງພໍ່ກໍເຮັດວຽກບໍ່ໄດ້ເນາະຫຼະເນາະ. ແມ່ນ ເຮັດວຽກບໍ່ໄດ້ ເພິ່ນເຈັບ. ເພິ່ນກັບແມ່. ໂດຍ ໂດຍ ແບກພາລະເນາະ. ແມ່ນ. ກັບແມ່ຊ່ວຍ ແລ້ວກໍຈຸນເຈືອໃນຄອບຄົວພີ່ນ້ອງເອີຍ. ນ້ອງຫົດແລ້ວເລີຍຫຼືບໍ່ ສວນຄົວອັນນີ້? ບໍ່ ຊິບໍ່ໄດ້ຫົດໝົດ ເພາະວ່ານ້ຳບໍ່ພຽງພໍ. ຕ້ອງຫົດແບບຫົດຜັກຂີ້ບົງໃໝ່ ກໍຢາກຫົດເບິດຢູ່ ແຕ່ວ່ານ້ຳເຮົາບໍ່ພຽງພໍ ເພາະວ່ານ້ຳມັນຂາດເຂີນແດ່. ໂດຍ ໂດຍ ຫົດທີ່ວ່າ ກໍໄດ້ຫົດມື້ບໍ່ ໂດຍ ບາງມື້ກໍໄດ້ຫົດ ບາງມື້ກໍບໍ່ໄດ້ຫົດ ຄືອັນນີ້ແຫ້ງໝົດ. ຫົດທີ່ວ່ານ້ອງບົງຝັກ ແມ່ນ ໃໝ່ເນາະຫຼະເນາະ ຢ້ານຝັກຕາຍເນາະ. ໂດຍ. ຖ້າບໍ່ກໍແມ່ນບໍ່ໄດ້ຫົດແມ່ນບໍ່? ແມ່ນ ເພາະວ່ານ້ຳ ໂດຍ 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 ກໍແມ່ນລະພີ່ນ້ອງເອີຍເນາະ. ເດ້ ສວນຄົວເພິ່ນກໍບໍ່ໄດ້ຫົດເດ້ນີ້ ຄົວຜັກເພິ່ນນີ້ ບໍ່ໄດ້ຫົດຫຼາຍ. ໂດຍ ໂດຍ ຫົດແຕ່ໄປເບິ່ງໃນ ເດ້ ຕົ້ນມະເຂືອເພິ່ນກໍພີ່ນ້ອງເອີຍເນາະ. ແຕ່ລະມື້ເດ ນ້ອງເຮັດຫຍັງແຕ່ລະມື້ນີ້? ບາງມື້ກໍໄປຫຼົກມັນ ໄປຮັບຈ້າງນີ້ແຫຼະ ໄປແລ່ນແຮງງານເຂົາ. ບໍ່ມີເງິນຊື້ເກືອແປ້ງນົວອີ່ຫຍັງ ກໍຈຳເປັນໄປຮັບຈ້າງເຂົາ. ມື້ເຂົາບໍ່ຈ້າງກໍບໍ່ໄດ້ໄປ ບາງມື້ບໍ່ ກໍປ່ຽນກັນໄປກັບແມ່ ເພາະວ່າເບິ່ງນ້ອງແດ່ ປ່ຽນກັນເບິ່ງນ້ອງແດ່. ມື້ໃດແມ່ລາວບໍ່ສະບາຍກໍນ້ອງໄດ້ໄປຜູ້ດຽວ. ນ້ອງຍັງນ້ອຍເດ້. ໂດຍ ໂດຍ ນ້ອງຜູ້ຍິງບໍ່ລະບໍ່? ແມ່ນ ນ້ອງຜູ້ຍິງ ຍັງເຮັດຫຍັງບໍ່ທັນເປັນແດ່. ໂດຍ ໂດຍ ພີ່ນ້ອງເອີຍເນາະ ກໍແມ່ນຄືນ້ອງເພິ່ນວ່າ ສົງສານ ຄັນວ່າແລ້ວກໍແຮງງານບ້ານເພິ່ນນີ້ ຫຼືວ່າເຮືອນຂອງນ້ອງຫວານເພິ່ນນີ້ ມີແຕ່ຜູ້ຍິງພີ່ນ້ອງເອີຍເນາະ ບໍ່ມີຜູ້ຊາຍ. ຜູ້ຊາຍກໍທໍ່ແຕ່ພໍ່ຜູ້ດຽວເນາະຫຼະເນາະ. ແມ່ນ. ໂດຍ ພໍ່ເພິ່ນກໍເຮັດຫຍັງບໍ່ໄດ້ພີ່ນ້ອງເອີຍເນາະ ມີແຕ່ນ້ອງຫວານຜູ້ດຽວສູ້ຊົນເນາະ. ໄດ້ຍິນຢູ່ເພິ່ນວ່າຂັບລົດເອງກໍເປັນບໍ່? ລົດໄຖນີ້? ກະພໍໄດ້ຢູ່ ພໍໄດ້ໜ້ອຍໜຶ່ງ. ເພາະວ່າຊ່ວງກ່ຽວເຂົ້າເນາະ ມັນບໍ່ມີຄົນເດ້ ກໍເລີຍຈຳເປັນ ເພາະວ່າພໍ່ກໍຕ້ອງໄປເຝົ້ານ້ອງໄປໂຮງຮຽນແດ່. ຈຳເປັນບໍ່ມີຄົນກໍເລີຍຈຳເປັນຕ້ອງສູ້ຂັບໄປເອງຫັ້ນແຫຼະ. ໂດຍ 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 ບໍ່ໄປກໍວຽກເຮົາປະບໍ່ໄດ້. ໂດຍ ກໍແມ່ນຫັ້ນແຫຼະພີ່ນ້ອງເອີຍເນາະ. ແມ່ນ. ເພາະວ່າຊ່ວງກ່ອນເນາະ ສະໜິດເຂົ້າມາກັບເອື້ອຍສາວໜູນາ ເພິ່ນມາອັບເດດທາງນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ສະໜິດກໍໄປຖ່າຍທີ່ວ່າບໍລິເວນເຮືອນນ້ອງເພິ່ນເນາະ ຫຼືວ່າໃນເຮືອນເນາະ. ແຕ່ສະໜິດຊິຂຶ້ນໄປມື້ນີ້ພີ່ນ້ອງເອີຍເນາະ ກະທາງບ້ານຂອງນ້ອງເພິ່ນ ຂ້າງໆເຮືອນເພິ່ນຫັ້ນເນາະ ເຂົາເຮັດອີ່ຫຍັງວະ ເຂົາກໍ່ເສົານັ້ນລະເນາະ ເຂົາເທເສົາ ເພາະວ່າສາວນິດ ໂດຍ ເພາະວ່າສາວນິດບໍ່ໄດ້ມີໄມພີ່ນ້ອງເອີຍເນາະ ເລີຍເກັບສຽງດັງແຮງບໍ່ໄດ້ຫັ້ນນະ. ສາວນິດກໍເລີຍມາອັບເດດ ເພາະວ່ານ້ອງເພິ່ນກໍຢູ່ ມາອັບເດດເບິ່ງນ້ອງເພິ່ນຫົດສວນຄົວເລີຍພີ່ນ້ອງເອີຍເນາະ. ຕອນນີ້ກໍຊິຄ່ຳຊິມືດແລ້ວເດ້ ນັ້ນລະເນາະ. ໂດຍ ໂດຍ ເພາະວ່າ ມາແຕ່ວຽກກໍຄ່ຳແລ້ວ. ໂດຍ ໂດຍ ແມ່ນເຮັດວຽກໃນເຮືອນແດ່ ແລ້ວກໍມາຊ່ວຍວຽກໃນສວນຜັກ. ໂດຍ ໂດຍ ເພາະວ່າຊ່ວງກ່ອນເຮົາເຫັນທີມງານເຮົາເຂົ້າມາຢູ່ພີ່ນ້ອງເອີຍເນາະ ບາດເຈັບ ແຕ່ວ່າເພິ່ນກໍບໍ່ທັນໄດ້ນີ້ນ້ອງໃໝ່. ບາງທີໂອກາດໜ້າເນາະ ກັບທີມງານກໍຊິພາເພິ່ນເຂົ້າມາເນາະ. ຖ້າວ່າທາງເພິ່ນຍັງຄາຕິດທຸລະກໍຊິບໍ່ໄດ້ເຂົ້າມາງ່າຍ ຖ້າວ່າບໍ່ທັນໄດ້ຕິດກະ ສະໜິດກະຊິພາກັນເຂົ້າມາພີ່ນ້ອງເອີຍເນາະ. ມື້ນີ້ກະເອື້ອຍໜູນາເພິ່ນກະຕິດທຸລະ ສະໜິດກະໄດ້ເຂົ້າມາກ່ອນ ມາຫາທາງນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດກະສູ້ໆເດີຫຼ້າເດີ. ໂດຍ ເອື້ອຍກະເປັນກຳລັງໃຈໃຫ້. ໂດຍ ເພາະວ່າຄວາມທຸກກໍບໍ່ໄດ້ປານີຜູ້ໃດຫັ້ນແຫຼະຫຼ້າເອີຍເນາະ. ໂດຍ ຈັ່ງໃດກະສູ້ຊົນເນາະ. ຜູ້ທີ່ວ່າທຸກກວ່າເຮົາກໍຍັງມີເນາະ ຄືນ້ອງໄມ້ນ້ອງນ້ອຍກະ ສອງເອື້ອຍສອງນ້ອງຫັ້ນກໍສູ້ຊົນ ສູ້ຊົນເອົາແທ້ເອົາວ່າໄດ໋ ເພິ່ນກໍໄດ້ ບ່ອນເຮັດບ່ອນຫາກໍບໍ່ມີຄືກັນກັບນ້ອງນີ້ແຫຼະ ເພິ່ນກໍໄດ້ຫາເຊົ້າກິນຄ່ຳ ທັງນ້ອງນ້ອຍນ້ອງໄມ້ກໍໄດ້. ນີ້ກໍນ້ອງນ້ອຍກໍເກີດອຸບັດຕິເຫດ ລົ້ມກັບລົດ ແຕ່ວ່າທາງສາວນິດກໍບໍ່ທັນໄດ້ເຂົ້າໄປຫາເພິ່ນ ເພາະວ່າທາງບ້ານເພິ່ນຍັງມີງານຫັ້ນນະ ເຂົາເປີດຕູ້ເປີດສັງມັນດັງ ເພາະວ່າເຮົາບໍ່ມີໄມ ເຂົ້າໄປກໍສຽງມັນກໍຊິດັງເອິກເຖິງໆຕ່າງໆນີ້ແຫຼະເນາະ. ໂອເຄ ມີແຕ່ວ່າໃຫ້ນ້ອງຫົດຕໍ່ເລີຍ. ຫົດແລ້ວລະບໍ່ ສວນຝັ່ງນັ້ນ ຍັງບໍ່? ຍັງບໍ່? ຂະໜາດໜຶ່ງ ເພາະວ່າມີບົງໃໝ່ມື້ນັ້ນ. ຕ້ອງຫົດ ຖ້າບໍ່ຫົດກໍຢ້ານມັນຫ່ຽວນີ້ ມັນຫ່ຽວ ເພາະວ່າເຮົາຫົດແຕ່ເຊົ້າກໍຫົດບໍ່ຫຼາຍ ນ້ຳບໍ່ຫຼາຍກໍ ໂດຍ ໂດຍ ຫົດພຽງນີ້ແຫຼະ. ຜັກອີ່ຫຍັງນ້ອງບົງນີ້? ຜັກກາດຫໍ່. ຜັກກາດຫໍ່ບໍ່? ໂດຍ. ເອົາມາແຕ່ປ່າເນາະ ປ່າຂ້າງໆບ້ານ. ເອົາເບ້ຍແຕ່ເພິ່ນມາປູກ. ໂດຍ ໂດຍ ຂໍນຳເພິ່ນມາປູກເນາະ. ແມ່ນ ເອົາເບ້ຍແຕ່ເພິ່ນ ເພິ່ນຫວ່ານຫຼາຍ ເພິ່ນເລີຍໃຫ້ເອົາເບ້ຍມາປູກ. ໂດຍ ໂດຍ ໄປ ເຮົາໄປໄວ້ເລີຍເຄື່ອງກໍໄດ້ ເພາະວ່ານີ້ກໍຄ່ຳແລ້ວພີ່ນ້ອງເອີຍເນາະ. ນ້ອງເພິ່ນກໍມາຫົດສວນເນາະ ຫົດແຕ່ນານທີ່ວ່ານ້ອງເພິ່ນບົງໃໝ່ໆເນາະ. ໂຕເກົ່າກະນ້ອງເພິ່ນກະຊິໄດ້ປະ ເພາະວ່ານ້ຳບໍ່ພຽງພໍ ຂາດເຂີນນ້ຳໃນ. ອັນນີ້ນີ້ໄວ້ອີ່ສັງ ອັນນີ້ລະ ໂຕນີ້ນີ້ ເຫັດບໍ່? ມີຢູ່ບໍ່ເຫັດກະໄດ້? ບໍ່ ມັນບໍ່ເປັນ. ປະມານ 3 ເດືອນແລ້ວ ແຕ່ວ່າມັນບໍ່ເປັນ ກໍເລີຍ ໂດຍ ໂດຍ ເພາະວ່າມັນບໍ່ເປັນ. ປູກ 3 ເດືອນແຕ່ບໍ່ໄດ້ເນາະ. ແມ່ນ ມັນບໍ່ເກີດ ມັນແຫ້ງ ເປັນແນວໃດເຮົາປູກບໍ່ຖືກວິທີເຂົາ. ໂດຍ ໂດຍ. ມັນພຽງພໍຢູ່ ເພາະວ່າມັນໄກ. ພີ່ນ້ອງເອີຍເນາະ ໂດຍ ໂດຍ. ເອີຍ ພີ່ນ້ອງເອີຍເນາະ ຕອນນີ້ກໍຕາເວັນໃກ້ຊິຕົກດິນແລ້ວເນາະ ນ້ອງເພິ່ນກໍເອົາຄຸເອົາຊົວໄປມ້ຽນໄວ້ໝ່ອງເກົ່າໝ່ອງເດີມ ພີ່ນ້ອງເອີຍເນາະ. ເຮີ້ຍ ພີ່ນ້ອງເອີຍເນາະ ເຮືອນນ້ອງຫວານເພິ່ນກໍເນາະ ຂ້າງນີ້ກໍຈັງປາງຢູ່ ພີ່ນ້ອງເອີຍເນາະ. ຝົນຕົກຝົນລົມຫວ່າງແລ້ວນີ້ກໍພໍແຮງ ນ້ອງເພິ່ນວ່າເນາະ. ສະໜິດຢາກຖ່າຍເລີຍໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງ ແຕ່ວ່າສຽງດັງແຮງຂະໜາດ ໂຄກຄາກໂຄກຄາກເລີຍພີ່ນ້ອງເອີຍເນາະ. ຄືນ້ອງເພິ່ນວ່ານີ້ແຫຼະພີ່ນ້ອງເອີຍເນາະ ສູ້ຊົນເພິ່ນກໍໄດ້. ນີ້ກໍຢາກມືດໆແດ່ ເພາະວ່າຄ່ຳແດ່ແຫຼະ ສະໜິດເຂົ້າມາຫານ້ອງເພິ່ນກໍຄ່ຳເຕີບພີ່ນ້ອງເອີຍເນາະ. ນ້ອງເພິ່ນກໍໜຶ້ງເຂົ້າໜຶ້ງນ້ຳ ແລ້ວກໍຫົດສວນຄົວເພິ່ນວ່າເນາະ. ໄປເບິ່ງທີ່ວ່າໝ່ອງນ້ຳຂອງນ້ອງຫວານເພິ່ນພີ່ນ້ອງເອີຍເນາະ. ສະໜິດກໍບໍ່ມີໄຟເດ້ພີ່ນ້ອງ ຊິເຍືອງເນາະ. ໃສ່ກະພຸ້ຍແບບນີ້ເລີຍບໍ່ລະບໍ່? ບໍ່ ບໍ່ໄວ້ ເວລານ້ຳມາກໍຊິແບ່ງໄວ້ຢູ່ນີ້ ແລ້ວກໍເອົາໄປຫິ້ວໄປຫົດແບບນັ້ນທຸກເຊົ້າທຸກແລງເລີຍ. ເອີ ໂດຍ ໂດຍ. ພີ່ນ້ອງເອີຍເນາະ ໂທລະສັບກໍບໍ່ຢາກແຈ້ງປານໃດເນາະ ໂຄມໄຟສະໜິດ. ໃສ່ແລ້ວໝ່ອງໂຕ່ງໝ່ອງຫຍັງ? ໃສ່ທໍ່ຕົວໃດ? ນີ້ ທໍ່ຕົວນີ້. ໃສ່ທໍ່ຕົວນີ້ບໍ່? ແມ່ນ ທໍ່ຂາດຕໍ່. ທໍ່ກໍຂາດພ້ອມອີກ. ໂດຍ. ໃຜຕໍ່ ນ້ອງຕໍ່ເອງບໍ່ນີ້? ແມ່ນ ຂາດໝົດ ຕໍ່ຂຶ້ນເຮືອນກໍຂາດ. ຂາດເບິດທໍ່ເພິ່ນກໍພີ່ນ້ອງເອີຍເນາະ. ຕ້ອງໄດ້ຫິ້ວຂຶ້ນແມ່ນແຕ່ວ່າ. ແມ່ນ ມື້ນີ້ຫິ້ວຂຶ້ນເນາະ ແລ້ວຫິ້ວຂຶ້ນ. ໂດຍ ໂດຍ. ຫິ້ວນ້ຳໃສ່ຂຶ້ນ. ພີ່ນ້ອງເອີຍ ກອກນີ້ນີ້ບໍ່? ກອກນ້ຳຫັ້ນ. ປ້າ ພີ່ນ້ອງເອີຍ ມື້ມາມື້ບໍ່ມາເນາະ ນ້ຳກໍໄດ້. ປ້າໂທ້ ພີ່ນ້ອງເອີຍເນາະ ສ່ຳກັນກັບບ້ານນ້ອງໄມ້ເລີຍ ພີ່ນ້ອງເອີຍ ນ້ຳນີ້ເນາະ. ນ້ອງໄມ້ກໍໃສ່ນ້ຳປະປາຄືກັນ ເພິ່ນກໍບັດມື້ມາກໍມາ ມື້ບໍ່ກໍບໍ່. ກົງເຕີເຂົາຕັ້ງໄວ້ຢູ່ໃສບັດນີ້? ທາງໃດ? ໂອ້ ນີ້ເນາະ. ໂອ້ ພີ່ນ້ອງເອີຍເນາະ ມື້ມາກໍມາໄດ໋ ນ້ຳນີ້ກໍໄດ້ ມື້ບໍ່ມາກໍບໍ່ມາ ເຮັດໃຫ້ນ້ອງເພິ່ນບໍ່ໄດ້ໃຊ້ເລີຍ ຕະຫຼອດຢູ່ ນ້ຳນີ້ກໍໄດ້. ກົງເຕີບໍ່ປິ່ນເລີຍ ນ້ຳກໍບໍ່ມາ ພີ່ນ້ອງເອີຍເນາະ. ກົງເຕີກໍຈົນແຫ້ງເລີຍ ຖ້ານ້ຳມານີ້ຊຸ່ມເລີຍແທ້ນີ້ເນາະຫຼານເນາະ. ໂອ້ ພີ່ນ້ອງເອີຍເນາະ ນ້ອງເພິ່ນຫົດສວນຄົວກໍຍາກເນາະຫຼານເນາະ. ນີ້ເພິ່ນກໍຊິຕໍ່ມາໃສ່ຂ້າງນີ້ນຳ ພີ່ນ້ອງເນາະ. ຂາດສຸດໆນີ້ ຕາມສຳລັບທີ່ສະໜິດວ່ານີ້ ຫຼັກໆນີ້ກໍແມ່ນນ້ຳ ພີ່ນ້ອງເອີຍເນາະ ນ້ຳໃຊ້ນ້ອງເພິ່ນນີ້ຍັງຂາດເຂີນ ບໍ່ທັນໄດ້ທັນໃຈ ພີ່ນ້ອງເອີຍເນາະ. ແລ້ວກໍເຮືອນເພິ່ນແດ່ ນ້ອງເພິ່ນນີ້ ພີ່ນ້ອງເອີຍເນາະ ບໍ່ທັນໄດ້ໃຊ້ ທີ່ວ່າບໍ່ໄດ້ມີຝາແອ້ມນີ້ແຫຼະເນາະ ທີ່ເຂດກ່ອນສະໜິດຖ່າຍມາເນາະ. ກະບວຍເດ ບໍ່ມີບໍ່ຫຼ້າບໍ່? ບໍ່. ບວຍຕັກກໍບໍ່ມີ. ຕ້ອງໄດ້ເອົາຊົວຕັກອອກມາແບບນີ້ເລີຍ. ແມ່ນ ເພາະວ່າມື້ນີ້ເຮົາເອົາໄປຫົດສວນນີ້. ເອີ ພີ່ນ້ອງເອີຍເນາະ ສົງສານນ້ອງເພິ່ນເນາະ ອີ່ຕົນນ້ອງເພິ່ນ. ຫິ້ວເຊົ້າຫິ້ວແລງ ຫິ້ວທຸກມື້. ໂດຍ ໂດຍ. ບໍ່ຫິ້ວກໍຢ້ານຜັກຕາຍ. ໂດຍ ຕັກໄປໃສ່ກັນໃນນີ້ເລີຍບໍ່? ເອົາຕັກຂຶ້ນໄປໃສ່ໄປລ້າງຖ້ວຍລ້າງບ່ວງອີ່ຫຍັງຫັ້ນ. ເອົາແຕ່ຫ້ອງນ້ຳອີກ. ແຕ່ວ່າມື້ນີ້ນ້ຳບໍ່ມາ ກໍຫ້ອງນ້ຳກໍບໍ່ມີນ້ຳ. ແຕ່ວ່າຫ້ອງນ້ຳມັນກໍຊິໄກກວ່າອີກບໍ່? ກໍບໍ່ໄກ ແຕ່ວ່າຫ້ອງນ້ຳມັນຊິບໍ່ເປື້ອນ ໂຕນີ້ມັນເປື້ອນ. ເອີ ໂຕນີ້ມັນເປື້ອນນຳເນາະ. ໂດຍ ມັນເປື້ອນ. ເພາະວ່າເປື້ອນຄືນ້ອງເພິ່ນວ່າ ພີ່ນ້ອງເອີຍເນາະ ນີ້ ເພາະວ່າໃບໄມ້ໃບຕອງສັງຫຼົ່ນໃສ່ເດ້ ບໍ່ມີໝ່ອງໄວ້ ໝ່ອງນີ້ລະຮົ່ມສຸດນັ້ນລະເນາະ. ແມ່ນ ມັນໄກສຸດເດ້ ບ່ອນເຮົາຢູ່. ແຕ່ວ່ານ້ຳບໍ່ມາກໍບໍ່ມີນ້ຳ. ໂດຍ ໂດຍ ໂດຍ. ເອີ ເຈົ້າ ພີ່ນ້ອງເອີຍເນາະ ນ້ອງເພິ່ນກໍຄືທີ່ວ່າພໍ່ແມ່ FC ເບິ່ງໄປນຳກັນ ພີ່ນ້ອງເອີຍເນາະ. ຖ້າວ່າ FC ເນາະ ຄິດອີ່ຕົນນ້ອງເພິ່ນ ສົງສານນ້ອງເພິ່ນ ພີ່ນ້ອງເອີຍເນາະ ຊ່ອຍນ້ອງເພິ່ນດ້ານໃດ ກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ ຜູ້ລະເລັກຜູ້ລະນ້ອຍກໍບໍ່ເປັນຫຍັງ ພີ່ນ້ອງເນາະ. ສາວນິດກໍຍິນດີເປັນສະພານບຸນໃຫ້ ພີ່ນ້ອງເນາະ ຖ້າວ່າອີ່ຕົນທາງນ້ອງເພິ່ນ ພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນນີ້ກໍລຳບາກ ພີ່ນ້ອງເອີຍເນາະ ສູ້ຊົນແຮງງານຜູ້ດຽວ ເພິ່ນກໍໄດ້ອາໄສທາງແມ່ ກໍຄືເຫັນລະເນາະ ເພິ່ນກໍຈັກຊິວ່າຊ່ອຍໄດ້ສ່ຳໃດຫັ້ນນະ ຈັ່ງວ່າອົດໆຢາກໆແດ່ ຄິດຢາກະ ນ້ອງເພິ່ນວ່າ ພີ່ນ້ອງເອີຍເນາະ. ເຂົ້ານ້ຳຕຳປານີ້ກະຂາດໆເຂີນໆເນາະ ປາແດກແປ້ງນົວກໍໄດ້ໄປຮັບຈ້າງຮັບບາຍເນາະ ຄືຊ່ວງນີ້ກະນ້ອງເພິ່ນວ່າໄປຫາຮັບຈ້າງ ຫຼົກເຜືອກຫຼົກມັນເພິ່ນເນາະ ຖ້າວ່າເພິ່ນບໍ່ໄດ້ຈ້າງກໍແມ່ນບໍ່ໄດ້ໄປເນາະ ກໍອົດໆນີ້ແຫຼະ ພີ່ນ້ອງເອີຍ ກິນ ຫາເຊົ້າກິນຄ່ຳ ບາງມື້ໄດ້ຫາກະໄດ້ກິນ ບາງມື້ບໍ່ໄດ້ຫາກະບໍ່ໄດ້ກິນ ຄືນ້ອງເພິ່ນວ່າແຫຼະ ພີ່ນ້ອງເອີຍເນາະ. ເປັນຈັ່ງໃດກໍໃຫ້ນ້ອງເພິ່ນສູ້ໆເດີຫຼ້າເດີ. ໂດຍ ຕອນນີ້ກະເອື້ອຍກະຊິໄດ້ກັບກ່ອນ ເພາະວ່າມັນຄ່ຳມັນມືດແລ້ວ ມື້ໜ້າກະເອື້ອຍຊິເຂົ້າມາຫາ ມີເວລາເອື້ອຍຊິເຂົ້າມາຫາທາງນ້ອງໃໝ່ເດີ. ໂດຍ ໂດຍ ໂອເຄຊະ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ສາວນິດກະຢູ່ກັບນ້ອງຫວານໃຈເພິ່ນ ພີ່ນ້ອງເນາະ ໄດ້ມາອັບເດດຊີວິດການເປັນຢູ່ຂອງນ້ອງເພິ່ນ ພີ່ນ້ອງເອີຍເນາະ ມື້ນີ້ເນາະ. ສາວນິດຊິເຂົ້າມາໄດ້ດົນແລ້ວ ພີ່ນ້ອງເອີຍເນາະ ກະຍັງຄາຕິດທຸລະຢູ່ ກໍເລີຍບໍ່ໄດ້ເຂົ້າມາຫາທາງນ້ອງເພິ່ນ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກນຳພໍ່ແມ່ FC ສູ່ຜູ້ສູ່ຄົນເນາະ ອີ່ຕົນນ້ອງເພິ່ນເນາະ ຢາກຊ່ອຍໃຫ້ນ້ອງເພິ່ນເລັກໆນ້ອຍໆ ກໍບໍ່ເປັນຫຍັງເນາະ. ສາວນິດກໍຊິເປັນສະພານບຸນໃຫ້ເພິ່ນ ພີ່ນ້ອງເອີຍເນາະ ຊ່ອຍທາງນ້ອງໆເພິ່ນເນາະ ກໍຄືອີ່ຕົນສົງສານທາງນ້ອງຫວານໃຈເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍ ກ່ອນອື່ນກໍຂໍຂອບໃຈເດີ ທາງພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະ ກໍຕ່າງປະເທດເນາະ ທີ່ເຂົ້າມາຊົມຄລິບສາວນິດແຕ່ຕົ້ນຈົນຈົບ. ຂໍໃຫ້ພໍ່ໆແມ່ໆ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ພົບພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເນາະ ບາຍບາຍ ພີ່ນ້ອງ.